ຜົງຊ້ຳ. ໄປ ຂາດໝຸ່ນເບິດເລີຍ. ນັ່ງໄດ້ບໍ່ນີ້? ອ້າວ ພີ່ນ້ອງເນາະ ຖືວ່າເປີດພາບມານີ້ກະກັບສວນຜັກເຮົານີ້ ປາໂທ້ເນາະ. ອັນນີ້ແຫຼະພີ່ນ້ອງເນາະ ວັນເວລານີ້ບໍ່ໄດ້ລໍຖ້າເນາະ ແປັບດຽວພີ່ນ້ອງເອີຍ. ອັນນີ້ເບິ່ງຜັກອີ່ຕູ່ເນາະ ຫຼືວ່າແມງລັກ ໂອ້ຍ ເປັນປ່ຽງຢູ່ພີ່ນ້ອງເອີຍ. ຕ້ອງຫາໄປປູກທີ່ອື່ນນຳ ອັນນີ້ພີ່ນ້ອງເນາະ. ສ່ຳຊິບົງ ສ່ຳຊິກິນບາດນີ້ພີ່ນ້ອງເອີຍເນາະ. ຜັກບຸ້ງເຮົານີ້ມັນຖີ່ໂພດພີ່ນ້ອງເອີຍເນາະ. ແຕ່ວ່າຜັກຫອມນີ້ຢາກຂີ້ຮ້າຍແດ່ຈັກໜ້ອຍ ເພາະວ່າເຮົາປະໄລຍະໜຶ່ງ ຖ້າເຮົາຢູ່ນີ້ ເຮົາຊິເອົາຂີ້ດິນຂຸດໆເຫງົ້າມັນຂຶ້ນ ແລ້ວມັນຊິແຕກກໍ ແລ້ວກໍມັນຊິໃຫຍ່ພີ່ນ້ອງເອີຍເນາະ. ມາຕໍ່ທາງຜັກກາດກະຖີ່ໂພດ ແຕ່ວ່າຫາກ ເອົ້າ ກະໄຄກູມັນບໍ່ເກີດຢູ່ດອກພີ່ນ້ອງເອີຍເນາະ. ມາຄ່ອຍລົກຊ້ອນໆເອົານີ້ ກະໃຫ້ມັນຫ່າງໆຈັກໜ້ອຍ ມັນກະໄດ້ໄດ໋ນີ້ກະ. ທາງພີ້ກະມີຍ້ອນຜັກສະໄລ ຈົນເຄືອຈົນລາມເລີຍ. ແລ້ວນີ້ພີ່ນ້ອງເອີຍເນາະ ຕັດມາທາງນີ້ບັດຫຍ້າເຕັມຢູ່ ບັດນີ້ຮົກຄືຄືບາດນີ້. ເອົາ ອັນນີ້ກະດຽວຊິຖາມທາງນ້ອງໆເພິ່ນ ຖ້າເພິ່ນວ່າງນະ ຊິໃຫ້ທາງນ້ອງໆເພິ່ນມາຕັດອີກກ່ອນພີ່ນ້ອງເນາະ. ມັນຮົກ ມັນຮົກຫຼາຍ ຢ້ານງູເດ້ພີ່ນ້ອງ ງູຫຼາຍ. ມາມື້ຄືນນີ້ກະມືດນະ ກະເກັບມ້ຽນ ແລ້ວກະງູເນາະ ງູໂຕນ້ອຍໆນະພີ່ນ້ອງ ຄ້າຍໆຄືງູປ່ານະເນາະ. ເອົາ ກັບສວນຜັກມື້ນີ້ພີ່ນ້ອງເນາະ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນ ຫຼັງຈາກຕ້ອງຫຼາຍມື້ຫຼາຍວັນ ມື້ສົງການເນາະພີ່ນ້ອງເນາະ. ມື້ນີ້ກໍມາຕໍ່ກັນ ມາວຽກງານ ມາອັບເດດເບິ່ງນຳກັນອີກເນາະພີ່ນ້ອງເນາະ. ມອບໃຫ້ທາງເຈືອງດູແລ ທາງນ້ອງເພິ່ນກໍຖືວ່າໂອເຄພີ່ນ້ອງເນາະ ຫົດຜັກຫົດໝີ່ໃຫ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ອັນນີ້ຍັງບໍ່ທັນໄດ້ໄປອາບນ້ຳອາບໃນແຫຼະພີ່ນ້ອງເອີຍ ຫາກະລຸກມາແລ້ວກະອັນນີ້ມາເລີຍ ເພາະວ່າມາມື້ຄືນນີ້ກະມາຮອດກະປະມານ 7-8 ໂມງ ແລ້ວມາປັດກວາດຂີ້ຝຸ່ນຂີ້ຝຸ່ນ ບໍ່ຊຽງກະຍ້າຍເຄື່ອງຂອງມາຈາກໝ່ອງຫ້ອງຄົວ ຈາກເຮືອນເອົາມານີ້ພີ່ນ້ອງເອີຍ. ປັດກວາດໃບໄມ້ກະຍັງກວາດໜ້ອຍດຽວໜຶ່ງ ໝາກມ່ວງກະຫຼົ່ນຖິ້ມເບິດພີ່ນ້ອງເອີຍ. ແຕ່ຊິຫຼາຍຊ້ຳ ຖ້າວ່າມັນຈັບນີ້ກະຊົງຊິ ອັນນີ້ຢູ່ ຊິໄດ້ກິນໝາກສຸກມັນຫຼາຍຢູ່. ມັນຫຼົ່ນຖິ້ມແບບໝາກມັນຍັງດິບຫັ້ນລະພີ່ນ້ອງເອີຍເນາະ. ເອົາ ດຽວຈົບຈາກນີ້ແລ້ວກະຕິດຕາມເບິ່ງວຽກງານນຳກັນອີກເດີພີ່ນ້ອງເດີເນາະ. ເຂດຂອງທາງນ້ອງເຜິ້ງເນາະ ອາດຈະໄດ້ພູດຄຸຍນຳກັນບາດນີ້ພີ່ນ້ອງເນາະ. ແລ້ວກະທາງຫຼາຍໆເຂດຫັ້ນແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນເນາະ. ຊິໄປເດັດຜັກບຸ້ງໄປໃຫ້ທາງແມ່ລູກອ່ອນກ່ອນພີ່ນ້ອງເອີຍເນາະ. ທາງນ້ອງຮັງ ໃຫ້ເຈືອງມາລົກເອົາ ເພິ່ນກໍບໍ່ເອົາພີ່ນ້ອງເອີຍ ມັນຖີ່ໂພດເລີຍ. ເອົາລະເນາະພີ່ນ້ອງເນາະ ດຽວເບິ່ງນຳກັນ. ຫອມນີ້ກໍ ໂອ້ ນີ້ຄັນອັນນັ້ນຊິຫາ ດຽວມີເວລາແລ້ວກໍຊິລົກຫຍ້າອອກເລີຍພີ່ນ້ອງ ລົກຫຍ້າອອກແລ້ວກໍເອົາຂຸດຂີ້ຄຸຍໆຂຶ້ນນີ້ ມັນຈັ່ງຊິງາມເນາະ. ຜັກບຸ້ງນີ້ຊິລົກອອກໄປໜານໜຶ່ງພີ່ນ້ອງ ມັນຖີ່ໂພດແລ້ວມັນບໍ່ໃຫຍ່. ມາຊິເອົາໜານໂຕນີ້ແລ້ວ. ລົກໄປອັນນີ້ກ່ອນ. ບໍ່ຊຽງເມືອບ້ານກໍຈັ່ງຊິເອົາລົກມາອີກພີ່ນ້ອງ ແຕ່ວ່າໃຫ້ມັນຫ່າງກ່ອນ ເບິ່ງ ປ່ຽງຢູ່ ດຽວສ່ຳນີ້ແຫຼະພໍດີ. ມັນຄືບໍ່ແຫ້ງແທ້ ຄືບໍ່ມີນ້ຳແທ້ນີ້ ໄດ້ຫົດຢູ່ບໍ່ເຈືອກນີ້ ໂອ້ຍ ຄືຜົງແທ້. ອັນນີ້ຊິລົກອອກເບິດເລີຍພີ່ນ້ອງ ແລ້ວກໍຈັກຊິປູກໃໝ່ ຫາຢ່າງອື່ນມາປູກກ່ອນ. ຖີ່ໂພດ ບໍ່ໄຫວແລ້ວພີ່ນ້ອງ. ໃຫ້ລົກກໍບໍ່ລົກ ເອົ້າ ເຈືອງກໍມັນລົກແລ້ວ ລົກມາໃຫ້ລູກເມຍກິນເດີວ່າ ບໍ່ເອົາ. ນີ້ມັນຊຸ່ມຝົນເດ້ນີ້ ຝົນຕົກ. ລົກຄືລົກເຂົ້ານີ້ ເປັນຫຍັງລົກກ້ານີ້ເນາະ. ມັນຄືດິນຜົງແທ້ນີ້ ຫົດຢູ່ບໍ່ເຈືອງອັນນີ້? ດິນມັນບໍ່ໄດ້ຊຸ່ມເລີຍນີ້. ມັນລົກງ່າຍ. ແປັບດຽວພີ່ນ້ອງ ດີນີ້. ຊ່ວງເຢັນໆ ແລງໆ ພຸ້ນແຫຼະ ຄັນວ່ານັ້ນກໍເຫັນລອຍລົກຫຍ້າອີກ. ທາງວັດເພິ່ນກໍສວດມົນທຳບຸນສັງຄະທານຢູ່ພີ່ນ້ອງເອີຍເນາະ. ດຽວເອົາໄວ້ນີ້ກ່ອນພີ່ນ້ອງເອີຍ ຫົດຜັກກ່ອນ. ຄືດິນແຫ້ງໆ ແທ້ນີ້ນະ ຜົງຊ້ຳ. ດຽວຫົດນ້ຳກ່ອນ. ຄືນນີ້ກໍນ້ຳຄ່ອຍຊ້ຳພີ່ນ້ອງເອີຍ ມາກໍເຂົາເຈົ້າຫຼິ້ນນ້ຳສົງການກັນໂລດ. ໂອ້ ຜັກຫອມແລ້ວກໍຊິຫຼົກຢ່ອນໆອອກ ໃຫ້ມັນກໍໃຫຍ່ໆກວ່ານີ້ນະຈັກໜ້ອຍ. ມະເຂືອນະເນາະ ຕິດແລ້ວ ມາແຕ່ໜອງໄມ້. ທາງວັດເພິ່ນກໍສວດມົນຢູ່ພີ່ນ້ອງ ທຳບຸນເນາະຕອນເຊົ້າ ແຕ່ວ່າແດດຮ້ອນພີ່ນ້ອງ ໂອ້ ຍອມ. ຖີ່ໂພດນີ້ກະເນາະ ໂອ້. ມີແຕ່ລຸງແຫຼະພີ່ນ້ອງ ລາວມາເຮັດກັບເຂົ້າກັບນ້ຳລຸງເພີ່ມ ເຮັດພວກລາບພວກກ້ອຍເນາະ ທີມງານ ມັນກໍມາຫຼົກເອົາເດີ ເມືອໃສ່ກ້ອຍໃສ່ຫຍັງບໍ່ຕ້ອງຊື້ ມາຫຼົກເອົາໂລດພີ່ນ້ອງເອີຍ. ນີ້ຜັກຫອມເຮົາກໍມີ ແຕ່ຜັກບົ່ວນີ້ຂຶ້ນຢູ່ ແຕ່ວ່າຕອນທີ່ຊື້ມາປູກນະ ຄືວ່າບໍ່ຄ່ອຍຂຶ້ນ ກໍຄືວ່າບໍ່ຄ່ອຍເຫັນອັນນີ້ ບໍ່ຄ່ອຍງາມ. ປັດກວາດໃນເຮືອນໃນຊານພີ່ນ້ອງ ມາແລ້ວກໍຫ້ອງຄົວ ໂອ້ ຂີ້ຝຸ່ນໂພດຄືນ. ເອົາ ດຽວຫົດນີ້ຈັກໜ້ອຍແລ້ວກໍຈັ່ງໄປກວາດໃບໄມ້ຢູ່ພຸ້ນ ໝ່ອງທາງມ່ວງພຸ້ນກ່ອນພີ່ນ້ອງ ໃບໄມ້ຫົກຊັບເນາະ. ມາຕໍ່ກັນອັນນີ້ກ່ອນພີ່ນ້ອງເອີຍ. ໂອ້ ສ່ຳຮອດກັບເລີ່ມໃໝ່ ວດກ່ອນ. ບໍ່ກວດບໍ່ໄດ້ເລີຍພີ່ນ້ອງ ມັນຮົກ ຢ້ານງູ. ມາເມື່ອຄືນນີ້ກໍເຫັນງູ ງູໂຕທີ່ວ່າຢູ່ໃນນີ້ແຫຼະພີ່ນ້ອງ ທີ່ພີ່ນ້ອງເຄີຍເຫັນກ່ອນໜ້າ. ກວດກ່ອນ ກວດແລ້ວ ແລ້ວກໍຈັ່ງອາບນ້ຳອາບໃນບາດນີ້. ມ່ວງຫຼົ່ນເຕັມຢູ່. ໂພດໂພໄມ້ນີ້ ໂຕະກະໝຸ່ນເບິດເລີຍ ຂາດໝຸ່ນເບິດເລີຍ. ນັ່ງໄດ້ບໍ່ນີ້? ຫ້ອງນ້ຳກະລ້າງໃໝ່ເບິດເລີຍ ຂີ້ກ້ຽນຕົກລົງຕາຍ ມີເນົ່າໂພໂພ. ໂອ້ຍ ພີ່ນ້ອງ ຫ້ອງນ້ຳມາຕົກໃນອ່າງນ້ຳ ວ່າຫ້ອງນ້ຳມັນບໍ່ມີເພດານປິດກັ້ນທາງ ນ້ຳເນົ່າ. ເຟສບຸກກໍຍັງບໍ່ໄດ້ຢູ່ພີ່ນ້ອງເອີຍ ລົ້ມເຫຼວຢູ່ 48 ວັນ. ຕອນທີແລກນຶກວ່າ 48 ຊົ່ວໂມງ ບໍ່ແມ່ນເນາະ. ໂອ້ ເຂົ້າໃຈຜິດພີ່ນ້ອງ ຍື່ນອາທອນໄປ 48 ຊົ່ວໂມງ ມາເບິ່ງແທ້ບໍ່ແມ່ນ 48 ວັນ ເດືອນປາຍ ກໍເລີຍສ້າງເຟສບຸກໃໝ່ຂຶ້ນມາເນາະ ໃຫ້ພີ່ໃຫ້ນ້ອງຕິດຕາມນຳກັນພີ່ນ້ອງເອີຍ. ແກບ ໂອ້ ເລີ່ມຮ້ອນແລ້ວເດ້ບາດນີ້. ເອົາ ໄປກ່ອນພີ່ນ້ອງເອີຍ ຄືຫາຍໃຈຊິຜືດໆແທ້ບາດນີ້ ອາກາດມັນຮ້ອນເອົ້າ. ຜັກນີ້ກໍເອົາແຕ່ຜັກບຸ້ງນີ້ແຫຼະ ມາຫົດນ້ຳກ່ອນ ແຊ່ໄວ້ກ່ອນ ຖີ່ໂພດ. ຢູ່ທາງວັດດົງນີ້ ຍິນຂ່າວໆ ຍ່າເພິ່ນວ່າບຸນບັ້ງໄຟເລີຍພີ່ນ້ອງ ຄືວ່າວັນທີ 27 ບໍ່ ຄື 28 ນີ້ແຫຼະ ໜ້າຈະແມ່ນປີທີສອງຂອງປີນີ້ເນາະ ທາງບ້ານດົງເຮັດບຸນບັ້ງໄຟ. ປີທີ່ແລ້ວກໍຄືວ່າຈັດຢູ່ ແຕ່ວ່າບໍ່ຊຽງບໍ່ໄດ້ຢູ່ຮ່ວມນຳພີ່ນ້ອງ ບໍ່ໄດ້ເບິ່ງໄຟນີ້ຄັບ. ອັນນີ້ຮັງໄຂ່ມົດແດງ ອັນນີ້ຮັງບັກໃຫຍ່ ມີຢູ່ແລ້ວໄຂ່ພີ່ນ້ອງ. ເອົາລະເນາະ. ກວດແລ້ວເຮົານັ່ງຢູ່ນີ້ພີ່ນ້ອງ ເອົາຕຽງມານັ່ງມັນກໍເຢັນສະບາຍ. ມັນຮົກນະ ວ່າກູບໍ່ກ້ານັ່ງເລີຍພີ່ນ້ອງ ງູເลื้ອຍອອກມານີ້ບໍ່ໄຫວເລີຍ. ແລ້ວຊິໄດ້ລາພີ່ລານ້ອງໄປອີກຄືເກົ່າຄືເດີມເດີ ບັດນີ້ພີ່ນ້ອງເນາະ ອັບເດດສວນຜັກໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ແລ້ວກໍວຽກງານນີ້ແຫຼະພີ່ນ້ອງເອີຍ ປັດກວາດທຳຄວາມສະອາດເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງຕິດຕາມເບິ່ງແຕ່ລະເຂດແລ້ວບັດນີ້ພີ່ນ້ອງເດີເນາະ ລຸຍງານວຽກງານນຳກັນອີກບັດນີ້ພີ່ນ້ອງເນາະ. ຈົບສົງການວຽກງານມາແລ້ວກໍແມ່ນສູ້ນຳກັນຕໍ່ອີກບັດນີ້ພີ່ນ້ອງເນາະ. ຫຼັກໆເລີຍກໍແມ່ນເຂດຂອງທາງນ້ອງເຜິ້ງເນາະພີ່ນ້ອງເນາະ. ຈົບຈາກນີ້ແລ້ວພີ່ນ້ອງເອີຍ ຊິເຂົ້າໄປຫານ້ອງເພິ່ນ ແລ້ວກໍພູດຄຸຍ ດຽວບໍ່ຊຽງກໍຊິຖາມທາງບໍ່ຈັນ ແລ້ວກໍທາງທີມງານ ວ່ານັດໝາຍທາງນ້ອງເພິ່ນໄປຜ່າຕັດນີ້ມື້ໃດເນາະພີ່ນ້ອງເນາະ. ອັນນີ້ດຽວຖາມເບິ່ງທາງແພດນຳກັນອີກ ເພາະວ່າຍັງບໍ່ທັນໄດ້ພູດຄຸຍຢູ່ພີ່ນ້ອງເອີຍ. ເພາະວ່າມາຮອດມື້ຄືນນີ້ກໍເຂົາເຈົ້າຫຼິ້ນສົງການກັນ ແຖວອັນໂຮງພະຍາບານເຕັມຢູ່ ຈັກຊິຈອດແນວໃດພີ່ນ້ອງ. ມັນມືດແລ້ວກໍເລີຍຟ້າວມາແດ່. ເຮົາເບິ່ງມື້ນີ້ພີ່ນ້ອງ ດຽວຊິໄປພູດຄຸຍນຳທີມງານ ແລ້ວກໍຊິຖາມນຳກັນເນາະ. ຖ້າເພິ່ນວ່າງມື້ໃດກໍແມ່ນວ່າພ້ອມເດີນທາງບັດນີ້ພີ່ນ້ອງເນາະ. ທາງນ້ອງເພິ່ນກໍຈັກເປັນຈັ່ງໃດພີ່ນ້ອງເອີຍ ໜ້າຕາແດງຮຸງ ໜ້າໃສຕຸ້ຍຂຶ້ນບໍ່ ຫຼືວ່າຜອມລົງເນາະ. ເຮົາກໍຍັງບໍ່ທັນໄດ້ເຫັນຢູ່. ເອົາ ຫັ້ນແຫຼະເນາະ ມີແຕ່ວ່າຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ. ດຽວລາພີ່ລານ້ອງໄປກ່ອນ ຫາອາບນ້ຳອາບໃນ ແລ້ວກໍກິນເຂົ້າ ແລ້ວກໍແມ່ນໄປແລ້ວບັດນີ້ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ສະບາຍດີເນາະ.